ໃຫ້ເຂົ້າໃນມາເຖິງເອກະລາດ ຈັบบານຍາວເກີນໄປ ໃຫ້ຍັງນຳເກັບບານມາໄດ້. ເອກະລາດຕົບເຂົ້າໃນ ລາກໄປຍິງເອງໂລດລູກນີ້. ເອກະລາດຜ່ານເຂົ້າມາແຖວສອງ ຍັງບໍ່ມີໃຜ ບໍ່ເຖິງ. ຜູ້ຫຼິ້ນຂອງທາງດ້ານ GDS ເຄຍອອກມາ ໃຫ້ຍາວໄປ ໂອ້ໂຫ ຍ້ອນຫຼັງ. ໝາຍເລກ 16 ຈະໃຫ້ໝາຍເລກ 11 ເນາະ ຍ້ອນຫຼັງໄປ. ອະພິສັກຈັບປ່ຽນມາທາງດ້ານຊ້າຍ ຖືກເຄຍຂຶ້ນມາ. ໂນຍັງເຄຍໄດ້ຢູ່ ບານຍັງຢູ່ທີ່ແດນກາງ. ອະພິສັກຍັງເກັບບານບໍ່ໄດ້. ແທງເຂົ້າໃນມາ ໝາຍເລກ 11 GDS ແທງໃນ ຍັງເຖິງບໍ່? ບໍ່ຜ່ານຜູ້ຫຼິ້ນຂອງ WAG ເຖິງມືຜູ້ຮັກສາປະຕູເນາະ ອາເລັກ ໃຫ້ເຂົ້າກາງມາແຟງ ໜຶ່ງສອງ ນິວໃຫ້ມາທີ່ຄິວ ໝາຍເລກ 15 ຄິວໄປເອງແລ້ວ ຄິວ ອົບແລນ ຄິວໄປເອງເລີຍ ຜ່ານເຂົ້າມາແຖວສອງ ຍ້ອນຫຼັງໄປ ໂອ້ໂຫ ສອງຄົນ ອະນຸສັກດັກໄດ້ເນາະ ຍັງຈັບບານບໍ່ດີ. ມາທີ່ໝາຍເລກ 11 ເອົາ ໃຫ້ບານຍ້ອນຫຼັງ ຈະໃຫ້ມາທີ່ໝາຍເລກ 16 ເປັນບານທຸບຂອງ WAG. ມາທີ່ບອນ ຂຶ້ນຫຼັງໄປ ໂນໃຫ້ເຂົ້າກາງ ແຟງ ບານຢູ່ທີ່ແຟງ ເປີດຍາວເຂົ້າມາທີ່ໜ້າປະຕູ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ບານຢູ່ທີ່ບອນ ບອນອີກເທື່ອໜຶ່ງ ແທງມາໃນ ຈະໃຫ້ຄິວ ແຮງເກີນໄປ ເປັນບານອອກຫຼັງໄປ ບານຕັ້ງເຕະຈາກໜ້າປະຕູທາງດ້ານ GDS ກັສກາຍ. ສ່ວນໂປຣແກຣມການແຂ່ງຂັນເຮົາເນາະ ທາງລາຍການເພິ່ນຈະເອົາແຕ່ທີມທີ່ດີທີ່ສຸດເນາະ ເຂົ້າໄປຫຼິ້ນໃນຮອບແປດທີມ ແຣນດອມ ໄປເຈີກັນເນາະ ໃນຮອບແປດທີມ. ເອົາທີມທີ່ດີທີ່ສຸດ ຄະແນນທີ່ດີທີ່ສຸດ ແລ້ວກະສະກໍທີ່ດີທີ່ສຸດເນາະ. ຖ້າວ່າເຮົາຍິງສະກໍຫຼາຍສ່ຳໃດ ຍິ່ງເປັນຜົນດີຕໍ່ເຮົາເນາະ ທີ່ເຂົ້າໄປຫຼິ້ນຮອບແປດທີມ. ຈະບໍ່ມີແຂ່ງຮອບ 16 ທີມເນາະ ຈະເອົາແຕ່ທີໜຶ່ງຂອງສາຍເຂົ້າໄປຫຼິ້ນຮອບແປດທີມເລີຍ. ເປີດອອກມາທີ່ໝາຍເລກ 16 ເອົາບານລົງບໍ່ໄດ້ ເປັນບານອອກຂ້າງໄປ ບານທຸບຂອງທາງດ້ານ WAG. ລາຍການນີ້ເນາະ ເພິ່ນຈະມີໂຄຕ້າຫ້າຄົນເນາະ ທີ່ອາຍຸເກີນ 1 ປີ ມາຫຼິ້ນໃນລາຍການນີ້ ມີທຸກທີມເນາະ ທີ່ວ່າອາຍຸກາຍ ໂຄຕ້າກຳນົດຫ້າຄົນ. ມາທີ່ອະນຸສັກ ໃຫ້ເຂົ້າກາງມາ ໂນ່ ໂນ່ພິກອອກມາໃຫ້ແຟງ ແຟງອອກມາທີ່ນິວ ນິວຕົບຂຶ້ນດານໄປໜ້າ ຫັກເຂົ້າຂວາ ນິວລາກເຂົ້າໄປ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ກັສກາຍ ບານເຖິງພອດ ເກັບບານໄດ້ ໃຫ້ອອກໄປທາງດ້ານຂວາ ມາທີ່ຄິວ ໝາຍເລກ 15 ຈະຜ່ານເຂົ້າໃນ ຍັງບໍ່ຜ່ານຜູ້ຫຼິ້ນຂອງ GDS ກັສກາຍ ເຄຍອອກຂ້າງໄປ. ຖ້າເຮົາຜ່ານເຂົ້າຮອບແປດທີມເນາະ ກໍຈະເຈີ ໂອ້ ທີມທີ່ວ່າແຂງເນາະ ທີມທີ່ເປັນທີໜຶ່ງຂອງແຕ່ລະສາຍ ມາເຈີກັນໃນຮອບແປດທີມ. ສ່ວນທີມຂອງ GDS ເນາະ ເພິ່ນຈະເອົາທີມສຳຮອງ ທີມ C ເນາະ ມາຫຼິ້ນ ເພິ່ນສົ່ງດ້ວຍກັນສາມທີມເນາະ ເພິ່ນຈະເອົາທີມ C ມາຫຼິ້ນ ທີມສຳຮອງຂອງ GDS ກັສກາຍ ນັກກິລາພຽງແຕ່ອາຍຸ 11 ປີເທົ່ານັ້ນເນາະ ທີ່ເອົາມາຫຼິ້ນໃນລາຍການນີ້. ໄປທີ່ຄິວ 11 ຜ່ານເຂົ້າມາທີ່ໜ້າປະຕູ ຕອກຊົນເຂົ້າໄປ ໂອ້ ແຟງ ເປັນບານຜ່ານເຂົ້າໜ້າປະຕູຂອງຄິວເນາະ ຕອກຊົນເຂົ້າໄປຢ່າງງາມ 3 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ກັສກາຍ ຈາກການຍິງຂອງໝາຍເລກ 8 ແຟງ ແສງສຸລິນທາ. າງທີມ GDS ເພິ່ນເອົາລຸ້ນສຳຮອງເພິ່ນມາຫຼິ້ນເນາະ ເພື່ອເອົາປະສົບການ. 3 ປະຕູຕໍ່ 0 WG ຂຶ້ນນຳ GDS ກັບສະກາຍໄປ. ຈາກການຍິງຂອງແຟງ ໝາຍເລກ 8 ບານຢູ່ທີ່ຜູ້ຫຼິ້ນຂອງ GDS ແທງມາໝາຍເລກ 16 ຈັດການໃຫ້ເປັນບານລ້ຳໜ້າເນາະ ຄັບ. ສຳລັບນັດນີ້ເນາະ ເຮົາຍິງຫຼາຍສ່ຳໃດ ແຮ່ງເປັນຜົນດີຕໍ່ທີມເຮົາເນາະ. ໂອ້ ເປີດຍາວຂຶ້ນມາ ນິວຈະເອົາບານລົງແຕ່ນ້ອຍ ບານຍາກເກີນໄປ ເປັນບານທຸ່ມຂອງດ້ານ GDS. ໃຫ້ເຂົ້າມາທີ່ບອນ ແທງເຂົ້າໃນ ບານ ໂອ້ ເອກະລາດແລ່ນຕັດໃນ ຕອນນີ້ບານຢູ່ທີ່ເອກະລາດຍິງ ໂອ້ຍ ອອກຂ້າງໄປ ເຂົ້າຂ້າງປະຕູເນາະ ສຳລັບເອກະລາດ ສວຍງາມ ແລ່ນຕັດໃນ ແຕ່ຍັງຈົບສະກໍບໍ່ໄດ້ ຍັງບໍ່ມີປະຕູທີສີ່ ເປັນບານຕັ້ງເຕະຈາກໜ້າປະຕູທາງດ້ານ GDS. ເປີດຍາວຂຶ້ນມາ ມາທີ່ນິວ ຈະແທງໃຫ້ເອກະລາດ ຍັງໄປບໍ່ໄດ້ ຍັງຕັ້ງເກັບໄດ້ ບອນ ໃຫ້ອອກມາທີ່ຄິວ 11 ຄິວຜ່ານເຂົ້າມາທີ່ໜ້າປະຕູ ໂອ້ຍ ໜ້າເສຍດາຍລູກນີ້ ເປັນບານອອກຫຼັງໄປ ເປັນການເຂົ້າຊັດຂອງທາງດ້ານຕິກໂນ. ບານຕັ້ງເຕະຈາກໜ້າປະຕູຂອງ GDS. ການໄລຟ໌ສົດເຮົາຈະບໍ່ໄດ້ອ່ານຄອມເມັນເນາະ ກໍຕ້ອງຂໍໂທດຂໍອະໄພທຸກຄົນຫຼາຍໆ. ດຽວເຮົາຈະມີທີມງານເຮົາອ່ານຄອມເມັນອີກສ່ວນໜຶ່ງເນາະ. ຕັດເຂົ້າໃນ ເຄຍຂຶ້ນໄປ ບານຍັງຢູ່ທີ່ເບື້ອງຊ້າຍຂອງດ້ານ GDS ແຕ່ຍາວຂຶ້ນໄປ ໃຫ້ອອກມາທາງດ້ານຂວາ ບໍ່ເຂົ້າໃຈກັນ ເປັນບານອອກຂ້າງໄປ. ບານຍັງຢູ່ທີ່ອະນຸສັກ ອະນຸສັກໃຫ້ຄືນຫຼັງໄປ ປ່ຽນອອກມາ ແຟງເປີດຍາວຂຶ້ນມາ. ກຳມະການຍັງບໍ່ວ່າຈັ່ງໃດ ໃຫ້ອອກມາທີ່ນິວ ນິວຍິງ ເປັນປະຕູ ໂອ້ ຍິງ ນິວເບີກປະຕູໄດ້ແລ້ວເນາະ ສຳລັບລາຍການນີ້. 4 ປະຕູຕໍ່ 0 ເນາະ WAG ຂຶ້ນນຳ GDS ກັບສະກາຍໄປ ຈາກການຍິງຂອງໝາຍເລກ 6 ນິວ.